ສະບາຍດີເພື່ອນໆ, ວັນນີ້ຂ້າພະເຈົ້າຈະມາສາທິດວິທີການຕິດຕັ້ງແອັບພລິເຄຊັນໂຕໜຶ່ງທີ່ເປັນການຫຍໍ້ວິດີໂອ ຫຼືວ່າປັບແຕ່ງວິດີໂອມາເປັນໄຟລ໌ສຽງເພງເນາະ ຫຼືວ່າຕັດຕໍ່ສຽງເພງກໍໄດ້ເນາະ ຫຼືວ່າຫຍໍ້ຂະໜາດທີ່ມີຂະໜາດໜັກໆ ມາເປັນຂະໜາດເບົາໆ ຕາມທີ່ຕ້ອງການໄດ້ເນາະ. ແອັບໂຕນີ້ເຮົາກໍສາມາດໄປດາວໂຫຼດຈາກເວັບໄຊໄດ້ເນາະ ຄືມີຊື່ວ່າ Format Factory ເນາະ ມີຊື່ວ່າ Format Factory ແບບນີ້ເນາະ. ເມື່ອທີ່ດາວໂຫຼດມາລຽບຮ້ອຍກໍມາຕິດຕັ້ງເນາະ install ເລີຍເນາະ. ຄລິກທີ່ install ແລ້ວໄປທີ່ step ມັນກໍຈະລັນປັບ ແລ້ວມາທີ່ yes ເນາະ ມາທີ່ yes ແລ້ວກໍຈະເຫັນຄຳວ່າ Format Factory ອອກມາເນາະ. ທາງລະບົບກໍກຳລັງຈະຕິດຕັ້ງໃຫ້ເຮົາຕອນນີ້ເນາະ ແລ້ວເຮົາກໍທຳການຫຍໍ້ໂຕນີ້ເຂົ້າອອກ ແລ້ວຈະເຫັນຄຳວ່າ I agree ເນາະ I agree ມາກົດທີ່ I agree ແລະ install ເນາະ. ກົດທີ່ install ປັບ ທາງລະບົບກໍຈະລັນໄຟລ໌ໃຫ້ອັດຕະໂນມັດເລີຍເນາະ. ເມື່ອທີ່ລັນອັດຕະໂນມັດມາສຳເລັດ 100% ຈົນວ່າເສັ້ນສີຂຽວນີ້ແຫຼະສຸດປັບໂຕນີ້ແລ້ວເນາະ ມັນກໍຈະເຫັນຄຳວ່າກົດ next ໄດ້ ເຮົາກໍກົດ next ໄປເນາະ. ໜ້າຕ່າງຂອງມັນກໍຈະເປັນແບບນີ້ເນາະ ມັນເປັນແບບນີ້ ເຮົາກໍກົດ next ໄປ ກໍລຽບຮ້ອຍແບບນີ້ ແລ້ວກໍມາທີ່ finish ແລ້ວກໍແລ້ວປັບ ແລ້ວປຶບ ເປັນແບບນີ້ເນາະ. ແລະ ວິທີການໃຊ້ງານມັນກໍບໍ່ໄດ້ຍາກຫຍັງເນາະ ເຮົາກໍຄລິກເຂົ້າໄປເນາະ ຄືເຮົາມາປັບ ຄລິກປັບເຂົ້າໄປ ເມື່ອຄລິກປັບເຂົ້າໄປກໍຈະມາເປັນແບບນີ້ເນາະ. ເຮົາຕ້ອງການຫຍໍ້ມາຢູ່ໃນໂທລະສັບກໍໄປທີ່ນີ້ເນາະ ຫຼືວ່າເຮົາຕ້ອງການຫຍໍ້ຂະໜາດ ສົມມຸດວ່າຕ້ອງການຫຍໍ້ຂະໜາດໄຟລ໌ໂຕນີ້ເນາະ ເຮົາກໍຕ້ອງການແປງມັນຂະໜາດນ້ອຍ ເຮົາກໍມາທີ່ນີ້ ແລ້ວມາເລືອກຂະໜາດເປັນ low quality ເນາະ low quality ແລ້ວມາກົດທີ່ OK ແລ້ວເຮົາກໍໄປທີ່ add file ເນາະ ເຮົາກໍໄປເລືອກໄຟລ໌ໂຕໃດໂຕໜຶ່ງມາເນາະ ສົມມຸດເປັນໄຟລ໌ໂຕນີ້ເນາະ ເປັນໄຟລ໌ໃຫຍ່ໆ ໂຕນີ້ກໍຄືໄຟລ໌ຢູ່ຕອນນີ້ກໍໜັກມາກໆມາຍໆເລີຍນະ ຕອນນີ້ກໍຄືເນຍ 300 ກວ່າເມັກເນາະ. ຖ້າວ່າເຮົາຕ້ອງການຫຍໍ້ໃຫ້ມັນນ້ອຍກວ່ານີ້ເນາະ ເຮົາຕ້ອງການຫຍໍ້ໃຫ້ມັນນ້ອຍກວ່ານີ້ ເຮົາກໍຕ້ອງການ ຢູ່ທີ່ນີ້ກໍຄືໂຟນເດີຂອງມັນເນາະ. ຖ້າວ່າເຮົາຕ້ອງການປ່ຽນໂຟນເດີວ່າເຮົາເອົາໄວ້ບ່ອນໃດເນາະ ເຮົາຈະເອົາໄວ້ບ່ອນໃດ ສົມມຸດວ່າເອົາໄປທີ່ Music ກໍແລ້ວກັນເນາະ. ແລ້ວເຮົາກໍມາກົດທີ່ OK ເນາະ ເມື່ອທີ່ເຮົາໃສ່ຂະໜາດເປັນຂະໜາດນ້ອຍເນາະ ຖ້າວ່າເຮົາໃສ່ນີ້ມັນຈະໃຫຍ່ ໃສ່ນ້ອຍໆ ນ້ອຍ ນ້ອຍກວ່າ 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 ນ້ອຍກວ່າລົງມາເນາະ. ແຕ່ຖ້າມັນນ້ອຍລົງມັນກໍຈະບໍ່ຊັດປານໃດເນາະ ແຕ່ສຽງເພງມັນ ຂະໜາດຫຍໍ້ສຽງເພງປົກກະຕິຢູ່ເນາະ ສຽງກໍຄືເກົ່າເນາະ. ເມື່ອທີ່ຄລິກມາລຽບຮ້ອຍປຶບຢ່າງນີ້ ເຮົາກໍມາກົດທີ່ Start ນີ້ເນາະ Start ຢູ່ທີ່ນີ້ເນາະ ກົດເລີຍ Start ປັບ ມັນກໍກຳລັງແລ່ນເນາະ ແລ່ນຢູ່ໃນເສັ້ນນີ້ຈົນຮອດ 100% ພຸ້ນແຫຼະ. ເຮົາກໍລໍແປັບໜຶ່ງເນາະ ລໍແປັບກໍບໍ່ໄດ້ລໍດົນ ແຕ່ກໍບໍ່ໄດ້ລໍໄວອີກ ມັນກໍດົນໜ້ອຍໜຶ່ງເນາະ ລໍຈົນມັນເຕັມ 100 ພຸ້ນແຫຼະ ລໍຈົນມັນຈະເຖິງ 100 ເນາະ. ຕອນນີ້ກໍກຳລັງຈະເຖິງ 100 ຕອນມັນເຖິງ 100 ກໍຈະມີສຽງດັງເຕືອນປັບ ເປັນຢ່າງນີ້ເນາະ ແລ້ວກໍຈະເຫັນຄຳວ່າ complete ຢູ່ຕົງນີ້ເນາະ complete ຢູ່ທີ່ນີ້. ນີ້ກໍຄືການສຳເລັດເສັດສິ້ນແລ້ວເນາະ ເຮົາກໍໄປເບິ່ງກັນໄດ້ເລີຍເນາະ ໄປທີ່ My Computer ໄປທີ່ Music ນີ້ ເມື່ອກີ້ໄຟລ໌ມັນໃຫຍ່ຂະໜາດເລີຍນະ ແຕ່ຕອນນີ້ໄຟລ໌ມັນນ້ອຍເລີຍ ແຕ່ 27 ເມັກນະ. ເມື່ອກີ້ໄຟລ໌ມັນໃຫຍ່ ໃຫຍ່ເຕັມທີ່ເລີຍເນາະ ຄື 300 ກວ່າເມັກ 300 ກວ່າເມັກນະ. ຕົ້ນສະບັບມັນເປັນແນວນີ້ ນີ້ 396 ເມັກເລີຍນະ ແຕ່ສະບັບສຸດທ້າຍທີ່ເຮົາຫຍໍ້ມາ ເຮົາໃສ່ຂະໜາດນ້ອຍ ມີພຽງແຕ່ 27 ເມັກ ສະແດງວ່າມັນຫຍໍ້ມາຫຼາຍຮ້ອຍເທົ່າເລີຍນະ ຫຍໍ້ຂະໜາດໄຟລ໌ໄດ້. ໂອເຄ ສຳລັບຄລິບນີ້ຂໍຈົບລົງພຽງເທົ່ານີ້. ມີໃຜທີ່ສົນໃຈຢາກຈະດາວໂຫຼດກໍກະລຸນາຄອມເມັນໄວ້ເນາະ ຖ້າວ່າດາວໂຫຼດບໍ່ເປັນຈະສົ່ງລິງໃຫ້ດາວໂຫຼດນະ ມາຕິດຕັ້ງໄວ້ໃນຄອມພິວເຕີຂອງທ່ານເລີຍ ຈະໄດ້ຫຍໍ້ວິດີໂອທີ່ໜັກໆ ຫຼືວ່າຈະໄດ້ຫຍໍ້ສຽງເພງທີ່ໜັກໆ ເພື່ອວ່າບໍ່ໃຫ້ເປືອງເມມໂມຣີເລີຍນະ ຫຍໍ້ຂະໜາດໃຫ້ມັນນ້ອຍ ຄົມຊັດຄືເກົ່າ ເປັນແບບນີ້ເອົາ ມັນງ່າຍກວ່າ. ສຳລັບຄລິບນີ້ຂໍຕົວລາໄປກ່ອນ ພົບກັນໃໝ່ໃນຄລິບໜ້ານະ. ໂຊກດີ ບາຍບາຍ ຢ່າລືມກົດຕິດຕາມເດີ້.